ສະບາຍດີບັນດາທ່ານ. ຂ້າພະເຈົ້າຊື່ ອຸດອນ ແສງດາດາ, ກຳມະການພັກນະຄອນ, ຫົວໜ້າຫ້ອງການການເງິນນະຄອນ, ໄດ້ຕາງໜ້າໃຫ້ຄະນະພັກຄະນະນຳຂອງຂະແໜງການເງິນ. ມື້ນີ້ກໍສຸດທີ່ມີຄວາມຮູ້ສຶກເປັນກຽດ ແລະ ກໍພາກພູມໃຈທີ່ໄດ້ຕອບສຳພາດຕໍ່ນັກຂ່າວ ກ່ຽວກັບວຽກງານການນຳພາຊີ້ນຳການຈັດຕັ້ງປະຕິບັດ ການຈັດເກັບລາຍຮັບເຂົ້າງົບປະມານ ໃນໄລຍະ 5 ປີ ສະໄໝທີ 7 ເນາະ ແລະ ການຄຸ້ມຄອງລາຍຈ່າຍ. ສະນັ້ນ ຫ້ອງການການເງິນນະຄອນປາກເຊນີ້ ປະຕິບັດຕາມຂໍ້ຕົກລົງຂອງທ່ານເຈົ້ານະຄອນ ສະບັບເລກທີ 43 ທັບ ຈນຄ ປຊ ລົງວັນທີ 10 ກຸມພາ 2023 ວ່າດ້ວຍການແຕ່ງຕັ້ງການເຄື່ອນໄຫວ ການຈັດຕັ້ງປະຕິບັດວຽກງານວິຊາສະເພາະເນາະ. ສະນັ້ນ ໃນໄລຍະຜ່ານມານີ້ ໃນ 5 ປີຜ່ານມານີ້ ຫ້ອງການການເງິນນະຄອນປາກເຊ ໄດ້ຮັບແຜນຕົວເລກລາຍຮັບຈາກພະແນກການເງິນແຂວງ ກໍຄືສາຍຕັ້ງ ມອບໃຫ້ມີຕົວເລກຢູ່ 100 ຕື້ກັບ 600 ກວ່າລ້ານກີບ. ໃນນັ້ນເປັນພູດຂອງສ່ວຍສາອາກອນມີຢູ່ 96 ລ້ານ 800 ລ້ານກວ່າກີບ ແລະ ໜ່ວຍງານຄຸ້ມຄອງຊັບສິນນີ້ມີຢູ່ 3 ຕື້ 7. ຈາກນັ້ນກໍມີລາຍຈ່າຍເນາະ ທີ່ທາງພະແນກການເງິນແຂວງມອບໃຫ້ມີຢູ່ 65 ຕື້ກີບເນາະ. ສະນັ້ນ ພາຍຫຼັງໄດ້ຮັບຕົວເລກດັ່ງກ່າວນີ້ ທາງພວກຂ້າພະເຈົ້າກໍແມ່ນໄດ້ພ້ອມກັນນຳເອົາຕົວເລກດັ່ງກ່າວນີ້ມາຈັດຕັ້ງຜັນຂະຫຍາຍ ແລະ ກໍມາແບ່ງປັນໃຫ້ແຕ່ລະພາກສ່ວນທີ່ມີສ່ວນຮ່ວມໃນການຈັດເກັບລາຍຮັບ ໂດຍສະເພາະກໍແມ່ນຫ້ອງການອ້ອມຂ້າງນະຄອນຈຳນວນໜຶ່ງທີ່ມີລາຍຮັບວິຊາການ. ຈາກນັ້ນກໍແມ່ນເບື້ອງບ້ານເນາະ ທີ່ເປັນຜູ້ຈັດຕັ້ງປະຕິບັດເກັບພາສີທີ່ດິນເນາະ ຢ່າງຂາດຕົວ ແລະ ຕາມການແບ່ງຂັ້ນຄຸ້ມຄອງ. ຈາກນັ້ນກໍແມ່ນພູດຂອງຫ້ອງການການເງິນ. ໃນຫ້ອງການການເງິນນີ້ກໍຊິມີສ່ວຍສາອາກອນ ແລະ ກະຊັບສິນເນາະ ມີໜ້າທີ່ຈັດເກັບລາຍຮັບເຂົ້າງົບປະມານ. ໃນຫ້ອງການນີ້ກໍແມ່ນຮັບຜິດຊອບຢູ່ຕະຫຼາດສີ່ແຫ່ງເນາະ, ຕະຫຼາດສີ່ແຫ່ງກໍຄືຕະຫຼາດດາວເຮືອງ ແລະ ກະສູນການຄ້າແຟນຊິບມໍ ແລະ ຕະຫຼາດທ່າຫີນ. ຈາກນັ້ນກໍແມ່ນຫ້າກຸ່ມບ້ານ ແລະ ກະຫົກບ້ານໃຫຍ່ 10 ບ້ານເທດສະບານເນາະ ຕາມການແບ່ງຂັ້ນຄຸ້ມຄອງຂອງແຂວງມອບໃຫ້ຈັດຕັ້ງປະຕິບັດ ແລະ ພ້ອມດຽວກັນນັ້ນກໍໄດ້ນຳເອົາລະບຽບກົດໝາຍ ມະຕິຄຳສັ່ງຕ່າງໆ ທີ່ຕິດພັນກັບວຽກງານການຈັດເກັບລາຍຮັບ ມາເຜີຍແຜ່ເຊື່ອມຊຶມຕື່ມອີກເນາະ ໃຫ້ທັງພະນັກງານລັດຖະກອນ ຕະຫຼອດຮອດຫົວໜ່ວຍທຸລະກິດ ຜູ້ປະກອບການຕ່າງໆ ໃຫ້ເຂົາເຈົ້າໄດ້ຮັບຊາບເນາະ ເຂົ້າໃຈໃນການປະກອບສ່ວນປະຕິບັດພັນທະຂອງຕົນ ໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ທັນກັບກຳນົດເວລາ. ສະນັ້ນ ຜ່ານການນຳພາຊີ້ນຳຕົວຈິງເນາະ ໃນ 5 ປີຜ່ານມານີ້ ພວກເຮົາສາມາດຈັດຕັ້ງປະຕິບັດໄດ້ຢູ່ 106 ຕື້ 7 ເນາະ, ທຽບໃສ່ແຜນ 5 ປີ ພວກເຮົາລື່ນແຜນຢູ່ 6 ເປີເຊັນເນາະ, ເຮົາລື່ນແຜນ 5 ປີ 6 ເປີເຊັນ. ໃນ 2 ປີຕົ້ນນີ້ ພວກເຮົາກໍໄດ້ພົບຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດ ໂດຍສະເພາະປີ 2020 2021 ນີ້ແມ່ນພວກເຮົາຖືກຜົນກະທົບນະ ຈາກການລະບາດຂອງພະຍາດໂຄວິດເນາະ, ບໍ່ວ່າແຕ່ນະຄອນເຮົາດອກ ທົ່ວປະເທດ ທົ່ວໂລກຫັ້ນແຫຼະ. ຕອນນີ້ ພາຍຫຼັງພະຍາດໂຄວິດເນາະ ໄດ້ຈົບລົງຫັ້ນແຫຼະເນາະ ໄດ້ເບິດ, ພວກເຮົາກໍໄດ້ມາຟື້ນຟູ ແລ້ວກໍຈັດຕັ້ງປະຕິບັດ ກວດກາຖານລາຍຮັບຫຍັງຕ່າງໆຄືນໃໝ່ເນາະ, ກໍໄດ້ສຸມໃສ່ເຂົ້າສູ່ລະບົບວຽກປົກກະຕິ. ຄືວ່າໃນປີ 2022 ນີ້ ພວກເຮົາກໍສາມາດລື່ນແຜນ ຈັດຕັ້ງປະຕິບັດໄດ້ລື່ນແຜນຢູ່ຕື້ 2 ເນາະ ໂຕນີ້. ຈາກນັ້ນກໍປີ 2023 ພວກເຮົາກໍໄດ້ລື່ນແຜນອີກຕື້ 6 ເນາະ. ໃນພິເສດ 2024 ນີ້ ພວກເຮົາກໍລື່ນ 9 ຕື້ກວ່າກີບເນາະ, ກໍຖືວ່າເປັນໝາກຜົນຜົນງານທີ່ທາງຄະນະພັກຄະນະນຳ ນັບທັງສາຍຕັ້ງສາຍຂວາງເນາະ ທັງຄະນະນຳຂອງນະຄອນ ຄະນະນຳຂອງພະແນກການເງິນແຂວງ ນັບທັງສາຍຕັ້ງພຸ້ນແຫຼະ ໄດ້ລົງມາຊຸກຍູ້ ແລະ ກໍໃຫ້ຄວາມສຳຄັນ. ໃນ 5 ປີຜ່ານມານີ້ມີຢູ່ 41 ຕື້ 8 ເນາະ. ຖືວ່ານະຄອນປາກເຊເຮົາຖືວ່າເປັນລາຍຮັບທີ່ເປັນນະຄອນທີ່ເກີນດຸນເນາະ ຫຼັງຈາກຈ່າຍບໍລິຫານຕ່າງໆ ຕາມການອະນຸມັດຈ່າຍຂອງແຂວງເນາະ ພວກເຮົາຍັງເຫຼືອເງິນເນາະ ເຫຼືອເງິນຢູ່ 41 ຕື້ 8 ຖືວ່າເງິນ 41 ຕື້ 8 ນີ້ ພວກເຮົາກໍໄດ້ເຄື່ອນຍ້າຍໃຫ້ເມືອງແຂວງ ເພື່ອໄປຈັດສັນໃຫ້ນະຄອນ ໃຫ້ເມືອງອື່ນທີ່ວ່າຍັງບໍ່ທັນ ລາຍຈ່າຍບໍ່ທັນກຸ້ມຕົນເອງຫັ້ນ ເພື່ອສືບຕໍ່ເຮັດໃຫ້ວຽກງານການຈັດຕັ້ງປະຕິບັດ ການຈັດເກັບລາຍຮັບຂອງນະຄອນປາກເຊເຮົານີ້ ໃຫ້ມີຄວາມກ້າວໜ້າຫັ້ນແຫຼະເນາະ ໄດ້ຮັກສາມູນເຊື້ອການຈັດຕັ້ງປະຕິບັດໃຫ້ບັນລຸໄດ້ຕາມແຜນ ຫຼືວ່າເກີນແຜນຄືຜ່ານມານີ້. ຂ້າພະເຈົ້າກໍໃນນາມຕາງໜ້າໃຫ້ຄະນະພັກຄະນະນຳຫ້ອງການການເງິນນະຄອນ ໃນນາມຜູ້ເປັນຕົວແທນຈັດເກັບລາຍຮັບນີ້ເນາະ ກໍຮຽກຮ້ອງມາຍັງຫົວໜ່ວຍທຸລະກິດຜູ້ປະກອບການໃນທົ່ວສັງຄົມນີ້ແຫຼະເນາະ ຈົ່ງໄດ້ເອົາໃຈໃສ່ໃນການປະຕິບັດພັນທະຂອງຕົນຫັ້ນແຫຼະເນາະ ໃຫ້ຖືກຕ້ອງຕາມລະບຽບກົດໝາຍເນາະ ຖືກຕ້ອງຕາມກຳນົດເວລາເນາະ. ຈາກນັ້ນກໍແມ່ນພາກສ່ວນທີ່ມີສ່ວນຮ່ວມໃນການຈັດຕັ້ງປະຕິບັດການຈັດເກັບລາຍຮັບ ກໍຕ້ອງເອົາໃຈໃສ່ເຮັດໜ້າທີ່ຂອງຕົນຫັ້ນແຫຼະ ໃຫ້ມັນຖືກຕ້ອງ ແລະກໍໂປ່ງໃສເນາະ. ມີສິ່ງສຳຄັນກໍແມ່ນຂອດການປະສານງານຫຍັງຕ່າງໆເນາະ ໂຕນີ້ແມ່ນສິ່ງສຳຄັນທີ່ສຸດ. ຖ້າວ່າເຫັນພົບພໍ້ບັນຫາທີ່ຍັງຄົງຄ້າງ ທີ່ຍັງບໍ່ທັນລົງທັນລຽນ ພວກເຮົາຕ້ອງໄດ້ປະສານກັນເນາະ ຫາວິທີທາງອອກແກ້ໄຂເນາະ. ໂຕນີ້ກໍຂໍຝາກ ຂໍຮຽກຮ້ອງມາຍັງທຸກທ່ານຫັ້ນແຫຼະເນາະ ທີ່ມີສ່ວນຮ່ວມໃນການຈັດຕັ້ງປະຕິບັດເກັບລາຍຮັບ ພ້ອມທັງຜູ້ມີສ່ວນຮ່ວມໃນການປະຕິບັດພັນທະຂອງຕົນເນາະ ໃຫ້ໄດ້ປະຕິບັດພັນທະຂອງຕົນຢ່າງຖືກຕ້ອງ. ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ News.